ດີ ສະບາຍດີ, ມື້ນີ້ກະມາພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍກັບສົມສຸກໄອທີ. ມື້ນີ້ເຮົາກະຊິມາຮຽນຮູ້ກ່ຽວກັບການສ້າງຫ້ອງບລັອກແຊັດເນາະ, ດັ່ງຕົວຢ່າງທີ່ເຮົາໄດ້ສະໄລໂຊກ່ອນໜ້າຄລິບນີ້. ແລ້ວໃຫ້ພວກນ້ອງເປີດໂປຣແກຣມພຣີເມຍໂປຣຂອງພວກນ້ອງຂຶ້ນມາ ແລະກະຂອງທຸກໆຄົນເນາະ. ຫຼັງຈາກທີ່ເຮົາເປີດຂຶ້ນມາແລ້ວເນາະ, ເຮົາຈະສະໄລຕົວຢ່າງໃຫ້ເບິ່ງເນາະ, ເຮົາຈະສະໄລຕົວຢ່າງໃຫ້ເບິ່ງ. ເຮົາກໍໄດ້ຢູ່ປະມານນີ້ ສຳລັບການສ້າງຫ້ອງແຊັດໂຕ້ຕອບກັນເນາະ. ກ່ອນອື່ນເນາະ ໃຫ້ໄປດາວໂຫຼດເທມເພດເນາະ, ດາວໂຫຼດເທມເພດມາ. ອັນເທມເພດນີ້ຕ້ອງຂອບໃຈອ້າຍຄົນໜຶ່ງເນາະ ທີ່ເພິ່ນໄດ້ສ້າງໄວ້ ແລ້ວເຮົາກໍເອົາມາແນະນຳໝູ່ເພື່ອນອີກເທື່ອໜຶ່ງເນາະ ສຳລັບການສ້າງຫ້ອງແຊັດ. ແລ້ວເຮົາຈະມາເຂົ້າທີ່ວິນໂດເພື່ອເອົາເນາະ Essential Graphic ເນາະ, ນີ້ເອົາອອກມາໃຫ້ຕິກເນາະ, ເຮົາຈະໄດ້ຄຳສັ່ງນີ້ Graphic ເນາະ Browser ເນາະ, ເຮົາຈະໄດ້ຢູ່ສອງຄຳສັ່ງ Edit ກັບ Browser. ໃຫ້ເຮົາປິດນີ້ໄປກ່ອນເນາະ, ປິດໂປຣແກຣມນີ້ໄປກ່ອນ, ປິດໂປຣແກຣມນີ້ໄປກ່ອນ, ແລ້ວເຮົາມາເຂົ້າທີ່ຕົວທີ່ເຮົາດາວໂຫຼດເທມເພດມາເນາະ, ເຂົ້າໂຟນເດີທີ່ເຮົາດາວໂຫຼດເທມເພດອອກມາ, ເຂົ້າທີ່ໄຟລ໌ນີ້ ແລ້ວກໍ Extract Here. ເຮົາຈະໄດ້ສອງໄຟລ໌ນີ້ມາ Writable Text ກັບ Writable Message ກັບ Readable Text ເນາະ. ສອງໄຟລ໌ນີ້ເຮົາປິດໄປກ່ອນເນາະ, ເປີດພຣີເມຍໂປຣຂຶ້ນມາ. ຫຼັງຈາກເປີດຂຶ້ນມາເນາະ ໃຫ້ເຂົ້າທີ່ກຣາຟິກ ເຂົ້າທີ່ Browser ເນາະ Import ເນາະ, ເລືອກອັນ Left Open Yes, ຕົວທີສອງເຂົ້າມາ ເຂົ້າທີ່ Right Open ກົດ Yes. ເພາະວ່າເປັນຫຍັງຈຶ່ງກົດ Yes? ເພາະວ່າເຮົາໄດ້ Import ຫຼືວ່າ Install ເຂົ້າມາແລ້ວເນາະ, ເຮົາຈຳເປັນຕ້ອງສາທິດໃຫ້ເບິ່ງອີກເທື່ອໜຶ່ງເນາະ. ຫຼັງຈາກນັ້ນທີ່ເຮົາກຽມພ້ອມນຳເທມເພດເຂົ້າມາແລ້ວເນາະ, ໃຫ້ເຮົາຈະດຶບນີ້ອອກເບິດ, ເຮົາຈະດຶບນີ້ອອກເບິດເນາະ ເພື່ອແນະນຳຕັ້ງແຕ່ເລີ່ມຕົ້ນວ່າເຮົາມີວິທີການແນວໃດ. ສຳລັບວິດີໂອເທມເພດ ວິດີໂອຟຸດເທດນີ້ເນາະ, ວິດີໂອຟຸດເທດໂຕນີ້ນີ້ເນາະ, ສຳລັບເຈົ້າໂຕນີ້ນີ້ເນາະ ສາມາດດາວໂຫຼດຈາກອິນເຕີເນັດໄດ້ເນາະ, ຫຼືວ່າເຮົາຈະ Import ຈາກເຄື່ອງເຮົາເນາະ. ຖ້າວ່າເຮົາມີ ເຮົາກໍ Import, Import ແລ້ວເຮົາກໍສາມາດລາກເຂົ້າມາເນາະ, ລາກເຂົ້າມາ ແລ້ວກໍສຽງເອຟເຟັກນີ້, ສຽງເອຟເຟັກນີ້ເຮົາຈະປະໄວ້ຢູ່ລຸ່ມຄລິບເນາະ, ເຮົາກໍສາມາດດາວໂຫຼດໄດ້ເນາະ. ສຳລັບເທມເພດ ແລະ ສຽງເອຟເຟັກເນາະ ເຮົາກໍສາມາດດາວໂຫຼດໄດ້. ແລ້ວເຮົາເຂົ້າທີ່ Browser ເນາະ, ເຂົ້າທີ່ Browser ຂອງເຮົາ ຫຼັງຈາກທີ່ເຮົາກຽມພ້ອມໃນລັກສະນະນີ້ເບິດແລ້ວເນາະ, ໃຫ້ເລືອກເອົາທີ່ເທມເພດ Writable ເນາະ, Writable Message ຄລິກເຂົ້າ ຄລິກຊ້າຍນິ້ນໄວ້ ລາກມາເນາະ, ລາກມາ ເຮົາຈະດິດລອງເບິ່ງ ນີ້ ເຮົາຈະເອົາຢູ່ປະມານນີ້ ຢູ່ປະມານ 1.8 ເນາະ, ນີ້ 1.8. ຫຼັງຈາກນັ້ນເນາະ ເຮົາມາເຂົ້າທີ່ Browser ເອົາ Left ມາເນາະ, ເອົາເຈົ້າ Left ມາວາງໄວ້ນີ້ເນາະ, ເຮົາກໍໄດ້ຢູ່ປະມານນີ້ເນາະ, ເຮົາກໍໄດ້ຢູ່ປະມານນີ້ ນີ້ ເຮົາກໍໄດ້ຢູ່ປະມານນີ້. ແລ້ວຄລິກເອົາບລັອກຕົວທຳອິດເນາະ ຫຼືວ່າ Right ເນາະ, ເຂົ້າທີ່ Effect ເຂົ້າ Effect ແລ້ວໃຫ້ເຂົ້າທີ່ Position ເນາະ, ຄລິກໃສ່ Position ແລ້ວໃຫ້ກົດ Shift ແລ້ວກໍລູກສອນຂ້າງຂວາເນາະ, ນີ້ ເຮົາກໍໄດ້ຢູ່ປະມານນີ້. ແລ້ວເຮົາເລື່ອນ ເລື່ອນຂຶ້ນ ເລື່ອນຂຶ້ນ ເລື່ອນຂຶ້ນເນາະ, ເອົາ ໃຫ້ຢູ່ປະມານນີ້ເນາະ. ແລ້ວໃຫ້ເຮົາກວມເອົາຟຸດເທດ ກວມເອົາ Keyframe ເນາະ, ຫຼັງຈາກນັ້ນຄລິກຂວາເນາະ, ນີ້ Temporal ເນາະ, ນີ້ເລືອກເອົາຄຳສັ່ງຕົວທີສອງນີ້ເນາະ, ເລືອກເອົາ. ຫຼັງຈາກນັ້ນ ເຮົາກໍມາລອງດິ້ນເບິ່ງເນາະ ວ່າມັນຊິເປັນລັກສະນະແບບໃດ. ນີ້ ເຮົາກໍໄດ້ຢູ່ປະມານນີ້ ແລະ ເຮົາສາມາດປ່ຽນແປງ ເຂົ້າທີ່ກຣາຟິກ ບລັອກຕົວທີໜຶ່ງເນາະ Light Label Message ເຮົາກໍສາມາດປ່ຽນແປງຂໍ້ຄວາມໄດ້ ເຮົາກໍປ່ຽນເປັນສະບາຍດີເນາະ ລະຫວ່າງຄູກັບນັກຮຽນເນາະ. ສີເຮົາກໍສາມາດປ່ຽນແປງໄດ້ ນີ້ ເຮົາສາມາດປ່ຽນແປງໄດ້ ແລ້ວກະບລັອກຕົວທີສອງ ສະບາຍດີ ນີ້ ລະຫວ່າງຄູກັບນັກຮຽນເນາະ ໃຫ້ເຮົາມາລອງ ນີ້ ເຮົາກໍໄດ້ຢູ່ປະມານນີ້. ສຳລັບບລັອກຂໍ້ຄວາມຕົວທີສາມເນາະ ເຮົາຈະກຳນົດຢູ່ທີ່ 2.22 ເນາະ ເຮົາຈະກຳນົດຢູ່ນີ້ ເຮົາກໍດິ້ນມາແລ້ວແຫຼະ ເຮົາກໍດິ້ນມາ ເຮົາຈະເອົາຢູ່ປະມານໃດ ແຕ່ເຮົາຈະເອົາຢູ່ປະມານນີ້ ເຮົາກໍກົດເຂົ້າບລັອກເອຟເຟັກຂອງຂໍ້ຄວາມ ຫຼືວ່າ Light Label Message ກົດ Alternate ເນາະ ເລື່ອນຂຶ້ນມາ ເລື່ອນຂຶ້ນມາເນາະ ເລື່ອນຂຶ້ນມາແລ້ວ ໃຫ້ຄລິກເຂົ້າເອຟເຟັກບລັອກຕົວທີທຳອິດ ເຂົ້າທີ່ເອຟເຟັກນີ້ເນາະ ຄລິກເຂົ້ານີ້ ແລ້ວກວມເອົາຄີເຟຣມ ກົດ Delete ເນາະ. ຫຼັງຈາກນັ້ນໃຫ້ເຂົ້າທີ່ເລັບເນາະ ຕົວທີສອງ ເຂົ້າ Position ເນາະ ແລ້ວກໍກົດ Shift ລູກສອນໄປຂ້າງຂວາເນາະ ນີ້ເຮົາກໍໄດ້ຢູ່ປະມານນີ້. ແລ້ວເຮົາເລື່ອນເນາະ ເລື່ອນນີ້ ເລື່ອນບລັອກນີ້ຂຶ້ນມາ ນີ້ຂຶ້ນມາ ເອົາຢູ່ປະມານນີ້ ແລ້ວໃຫ້ກົດອັນນີ້ ໄລຕົວທຳອິດນີ້ເນາະ ກົດ Shift ລູກສອນກັບເນາະ ກັບມາຂ້າງຊ້າຍນີ້ ແລ້ວໃຫ້ກົດທີ່ຄີເຟຣມເນາະ ກົດຄີເຟຣມ ຫຼັງຈາກນັ້ນກົດ Shift ລູກສອນໄປຂ້າງຂວາ ນີ້ເຮົາກໍໄດ້ຢູ່ປະມານນີ້. ແລ້ວໃຫ້ເຮົາເລື່ອນເນາະ ເລື່ອນນີ້ ເລື່ອນນີ້ຂຶ້ນມາ ເລື່ອນນີ້ຂຶ້ນມາ ໄວ້ຢູ່ປະມານນີ້. ແລ້ວເຮົາຈະປ່ຽນແປງຂໍ້ຄວາມບລັອກຕົວທີສາມ ເຂົ້າທີ່ກຣາຟິກ ປ່ຽນຂໍ້ຄວາມ ມາຮຽນຮູ້ເນາະ ມາຮຽນຮູ້ ຮຽນຮູ້ເນາະ. ທີ່ມີ ໂອ ເນາະ ມີເດຍໂປ ແລ້ວເຮົາມາລອງດິ້ນເບິ່ງເນາະ ວ່າມັນຊິເປັນລັກສະນະແບບໃດ. ນີ້ ມາຮຽນຮູ້ ພີມີເດຍໂປ ແລ້ວກະຕົວທີສາມ ເຮົາກະໄດ້ຮຽນຮູ້ ພີມີເດຍໂປ ມາບລັອກຕົວທີສີ່ເນາະ ເຮົາກະເອົາກຳນົດຢູ່ປະມານ 4.7 ເນາະ ແລ້ວເຮົາກະກົດຕົວທີສອງເນາະ ສຳລັບເລັບເນາະ ຂ້າງຊ້າຍ ຄ້າຍໆບລັອກຕົວນີ້ ແລ້ວເຮົາກະກົດ Alternate ເນາະ ເລື່ອນຂຶ້ນມາເນາະ ກົດຕົວທຳອິດ ຄ້າຍໆກັບເຮົາເຮັດຢູ່ຕົວທີສາມເນາະ ກົດທີ່ເອຟເຟັກ ກວມເອົາຄີເຟຣມ ກົດ Delete ເນາະ ຈ້ຳເຂົ້າຕົວທີສາມ ເພີ່ມຄີເຟຣມເນາະ ກົດເຂົ້າຕົວທີສອງ ເພີ່ມຄີເຟຣມເນາະ ກົດເຂົ້າຕົວທີສີ່ເນາະ ເພີ່ມຄີເຟຣມ ແລ້ວກະກົດ Shift ນີ້ເນາະ ລູກສອນມາຂ້າງຂວາເນາະ ແລ້ວເຮົາຈະມາເລື່ອນ ເລື່ອນກ່ອງຂໍ້ຄວາມເນາະ, ເຮົາຈະເລື່ອນເອົາບລັອກຕົວທຳອິດ, ເຮົາຈະເລື່ອນຂຶ້ນມາ ເລື່ອນຂຶ້ນມາປະມານນີ້ ແລ້ວກະຕົວທຳອິດເຮົາຈະເລື່ອນຂຶ້ນສຸດເລີຍເນາະ, ເລື່ອນຂຶ້ນສຸດເລີຍ, ເຮົາຈະໃຫ້ເຫັນຢູ່ປະມານນີ້. ແລ້ວກະຕົວທີສອງຂອງໄລ ແລ້ວເຮົາຈະເລື່ອນຂຶ້ນມາຢູ່ປະມານນີ້ ແລ້ວເຮົາກວມແລ້ວ ເລື່ອນຄຳສັ່ງຕົວທີສອງ ລອງດິນເບິ່ງເນາະ. ນີ້ ເຮົາກໍໄດ້ຢູ່ປະມານນີ້. ສຳລັບການສ້າງຫ້ອງແຊັດນີ້ ສຳລັບການສ້າງຫ້ອງແຊັດຂອງເຮົາເນາະ ກະມາຮອດພຽງສ່ຳນີ້. ສຳລັບການສ້າງຫ້ອງແຊັດ ຖ້າວ່າມີການຜິດພາດປະການໃດ ຫຼືວ່າອອກສຽງຄຳສັ່ງ ຫຼືວ່າອອກສຽງບໍ່ຖືກຕ້ອງເນາະ ຫຼືວ່າເຮັດຫຍັງຜິດພາດເນາະ ຫຼືວ່າແນະນຳແນວທາງບໍ່ລະອຽດເນາະ ກໍສາມາດຄອມເມັນເຂົ້າມາສອບຖາມເນາະ. ນີ້ກໍເປັນການແນະນຳ ຫຼືວ່າແບ່ງປັນຄວາມຮູ້ເຊິ່ງກັນແລະກັນເນາະ. ຈັ່ງໃດກໍຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ທາງເຮົາ. ເຮົາຈະຂໍຈົບຄລິບຂອງເຮົາລົງພຽງເທົ່ານີ້ເນາະ. ຂໍຂອບໃຈ.